ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽງຂອງທ່ານ ຄິດຫາກີນ້ອຍ Channel 020 577 6246. ສະບາຍດີທ່ານຜູ້ຊົມ, ຕອນນີ້ແອດມິນເອງກະໄດ້ມາຢືນຢູ່ທີ່ເຂດພັດທະນາກວມລວມໄຊເສດຖາ. ພໍດີລູກຄ້າເພິ່ນເໝົາວຽກມາເນາະ ກະໄດ້ມາເກັບເອົາບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງຢູ່ຈຸດຂອບເຂດນີ້ ໃຫ້ທ່ານຜູ້ຊົມວ່າມັນມາຮອດຈຸດນີ້ແລ້ວ ມາຮອດຕອນນີ້ແລ້ວ ໂຄງການນີ້ເປັນແນວໃດ? ເບິ່ງແດ່ ຂະໜາດທາງຍ່າງເຂົາຍັງປູງາມ ຕ່າງແຕ່ວ່າຫຍ້າຂຶ້ນ ບໍ່ມີຜູ້ບໍລະບັດ ຫຍ້າຂຶ້ນເຈົ້າ. ເຂດພັດທະນາກວມລວມໄຊເສດຖາ ເບື້ອງນີ້ແມ່ນເປັນເບື້ອງບ່ອນຢູ່ບ່ອນເຊົາເຂົາເຈົ້າເນາະ ເບື້ອງຫໍພັກ ເບື້ອງຮ້ານອາຫານ ອີ່ຫຍັງປະມານນີ້ເຈົ້າ ເບື້ອງຮ້ານອາຫານ ຫຸຍຊຽງແຢນ ເປັນຮ້ານອາຫານ. ໂອ້ ແຕ່ວ່າປ່ອຍໃຫ້ຫຍ້າຂຶ້ນຮົກເນາະ ໃສ່ດອກຟືນດອກໄຟຍັງຄົບບໍ່ລະ? ດຽວເຮົາຊິໄປຄ່ອຍພາທ່ານຜູ້ຊົມເລາະເບິ່ງຈັກເລັກຈັກໜ້ອຍ. ເຮົາໄປເລາະເບິ່ງໂຄງການນຳກັນເນາະ ໄປເລາະເບິ່ງຮອດປັດຈຸບັນນີ້ເປັນຈັ່ງໃດລະ. ດຽວນີ້ຕໍ່ເຮົາກະສຳເລັດໜ້າທີ່ໃນການສົ່ງພວກບໍລິສັດຈີນຊ່ຽວຊານມາຮອດເຖິງຈຸດໝາຍ. ຕອນນີ້ເຮົາເຂົ້າກັບເນາະ ແລ້ວວຽກເຮົາລະ. ເບິ່ງຢູ່ນີ້ມີຮ້ານຄ້າເນາະທ່ານຜູ້ຊົມ ມີຮ້ານຄ້າ ຮ້ານຂາຍເຄື່ອງຂາຍຂອງ ເຕັມຕອນແລງພຸ້ນແຫຼະ ກັບຕອນທ່ຽງເພິ່ນວ່າຂາຍຢູ່ນີ້ຫຼາຍ. ສ່ວນວ່າເບື້ອງຊ້າຍມືເຮົາໄປຈະເປັນອັນນັ້ນເນາະ ຈະເປັນທາງເຂົ້າປະຕູໂຂງ ທາງເຂົ້າ. ຕອນນີ້ເຮົາມາຢູ່ຈຸດໃຈກາງແລ້ວເຈົ້າທ່ານຜູ້ຊົມ ຢູ່ຈຸດໃຈກາງແລ້ວນີ້. ເຂດນັ້ນແມ່ນເຂດທີ່ເຮົາເຄີຍຜ່ານມາແລ້ວເນາະ ວ່າເພິ່ນກະມີການສ້າງສາກັນຫຼາຍ ແຕ່ແອດມິນຈະພາທ່ານຜູ້ຊົມມາເລາະເບິ່ງອີກໂຊນໜຶ່ງກ່ອນ ແລ້ວຈະຄ່ອຍກ່ຽວຄ່ອຍວຽນເນາະເຈົ້າ ເນື່ອງຈາກວ່າມັນມີຫຼາຍໂຊນ ເຂດພັດທະນາກວມລວມໄຊເສດຖານີ້ນະ. ເອົາ ໃຫ້ທ່ານຜູ້ຊົມເບິ່ງພາບບັນຍາກາດເປັນຕົວຈິງ. ເບື້ອງນີ້ນີ້ເຄີຍນຳສະເໜີເທື່ອໜຶ່ງແລ້ວ ຕອນນັ້ນຍັງບໍ່ທັນແລ້ວ ແຕ່ວ່າມາຕອນນີ້ນີ້ຖືວ່າສຳເລັດເສັດສິ້ນລະ ກ່ຽວກັບເລື່ອງເພິ່ນກໍ່ສ້າງໂຮງງານຫັ້ນນະ. ແຕ່ວ່າເສັ້ນທີ່ເຮົາມານີ້ມັນເປັນເສັ້ນໃໝ່ ສະນັ້ນກໍຍັງບໍ່ທັນໄດ້ນຳພາສະເໜີໃຫ້ທ່ານຜູ້ຊົມໄດ້ຮູ້ເນາະ. ນີ້ແມ່ນເປັນຕຶກເກົ່າທີ່ເຮົາເຄີຍນຳມາສະເໜີຜ່ານມາ ເປັນທາງໜ້າເບື້ອງນັ້ນພຸ້ນ ມີເຄນກໍ່ສ້າງໃໝ່ຂຶ້ນມາອີກແລ້ວເຈົ້າ ເບື້ອງໜ້ານະເຈົ້າ ປະມານນີ້ເນາະ. ໂອ້ ນີ້ແຫຼະທີ່ວ່າແອດມິນວ່າເປັນໂຄງການທີ່ໃຫຍ່ທີ່ສຸດຢູ່ໃນປະເທດລາວໃນຕອນນີ້ເດ້ ແຕ່ວ່າຍັງສ້າງບໍ່ທັນແລ້ວນີ້ ເພາະມັນມີຢູ່ໃນໂຄງການດຽວນີ້ສາມສີ່ເຟສພຸ້ນນະເຈົ້າທ່ານຜູ້ຊົມ. ຊິຂໍອະນຸຍາດເວົ້າປະຫວັດຫຍໍ້ໜ້ອຍໜຶ່ງຊື່ໆເດີເຈົ້າ ເອົາແຕ່ໂຕທີ່ຈື່ໄດ້ ໂຕຈື່ບໍ່ໄດ້ກໍຢູ່ຄລິບເກົ່າມີຫຼາຍ. ໂຄງການນີ້ແມ່ນເປັນໂຄງການແຫ່ງສັນຍະລັກລະຫວ່າງຈີນກັບລາວ ກໍຄືສອງພັກສອງລັດຖະບານຫັ້ນແຫຼະ ທີ່ວ່າເພິ່ນໄດ້ມີການຮ່ວມມືກັນກໍ່ສ້າງຕັ້ງເຂດພັດທະນາກວມລວມໄຊເສດຖານີ້ຂຶ້ນມາ ກໍຄືໄຊເສດຖາ Development Zone ເປັນສະຖານທີ່ນີ້ແມ່ນຕັ້ງຫ່າງຈາກຕົວເມືອງນະຄອນຫຼວງວຽງຈັນມາປະມານ 20 ກິໂລແມັດ ປະມານ 20 ກິໂລແມັດ. ຢູ່ຈຸດເຂດນີ້ມີຮອດບໍລິສັດທາງລົດໄຟລາວຈີນພ້ອມ ທີ່ເຮັດເປັນຕຶກຢູ່ຫັ້ນເຈົ້າ ແມ່ນເບິດເນາະ ຕຶກລາວຈີນເນາະ ກໍ່ສ້າງ ໂດຍທີ່ເພິ່ນໄດ້ຮ່ວມມືກັນສ້າງຂຶ້ນມາ ແບ່ງອອກເປັນສາມເຟສ. ເຟສທຳອິດນີ້ກໍແມ່ນເປັນປະເພດພວກພື້ນຖານໂຄງລ່າງຫຍັງຕ່າງໆນີ້ແຫຼະ ກໍ່ສ້າງເນາະ. ສ່ວນວ່າເຟສທີສອງຫຍັງຕ່າງໆນີ້ກໍແມ່ນເປັນຊິຕີ້ ເປັນຕົວເມືອງໃໝ່ທີ່ທັນສະໄໝ ເປັນຕົວເມືອງ. ສ່ວນວ່າເຟສທີສາມກໍແມ່ນເປັນປະເພດບໍລິສັດຫ້າງຮ້ານ ແລະກະເຟສທີສີ່ແມ່ນອຸດສາຫະກຳເນາະເຈົ້າ ເປັນເຊັ່ນວ່າປະເພດພວກຜະລິດເຄື່ອງເອເລັກໂທຣນິກຈັ່ງຊີ້ ຊິມຄອນເນັກເຕີ ຫຍັງປະມານນີ້ແຫຼະເຈົ້າ. ແລ້ວກະມີກ້ອງຕ່າງໆ ບໍລິສັດທີ່ເຂົ້າມາລົງທຶນນີ້ມີຫຼາຍສິບບໍລິສັດແຫຼະ ຕອນນີ້ມີຍີ່ປຸ່ນ ມີຈີນ ມີອາເມລິກາ ມີໄທ ໄທກໍມີ ບໍ່ແມ່ນບໍ່ມີເດີ ມີຄົບເບິດເລີຍເຈົ້າ ເກົາຫຼີເນາະ ເຂົ້າມາພັດທະນາ ມາກໍ່ສ້າງ ມາເຮັດໂຮງຈັກໂຮງງານນີ້ແຫຼະ. ຢູ່ນີ້ໂຮງຈັກແບບເປັນຄວັນຂຶ້ນ ແມ່ນເພິ່ນວ່າຊິບໍ່ໃຫ້ມີຫັ້ນນະເຈົ້າ. ແຕ່ວ່າມີກໍຊິແບບບາງໂຊນເນາະ ບາງໂຊນ ນີ້ ເພິ່ນແບ່ງອອກເປັນໂຊນເປັນເຟສຫັ້ນນະເຈົ້າ ເປັນໂຊນເປັນເຟສຫັ້ນນະ. ສະນັ້ນກະຊິມີຕິ ບໍ່ແນ່ໃຈເນາະ ຕາມເພິ່ນເວົ້ານີ້ ມັນຈະບໍ່ມີແບບເປັນແບບຄວັນຂຶ້ນຫັ້ນນະ. ເຂົາຮ້ອງວ່າອຸດສາຫະກຳ ເພິ່ນແຍກຈັກຊັດເຈນໃດ໋. ແລ້ວຈາກນີ້ໄປຫາບ່ອນທີ່ວ່າເຮົາເວົ້າວ່າມັນຊິເປັນຄວັນຂຶ້ນ ມັນກໍເປັນອຸດສາຫະກຳເນາະ ອັນນັ້ນນະ ການຄ້າໂນນທອງ ຈະຕ່າງນີ້ອີກເຈົ້າທ່ານຜູ້ຊົມ ຈະຕ່າງນີ້ອີກເດີ. ແລ້ວກໍຈະມີສວນສາທາລະນະ ເປັນເຟສທີສີ່ ທີຫ້າ ຫຍັງໄປເຈົ້າ ປະມານນັ້ນເຈົ້າ. ສະນັ້ນເນື້ອທີ່ນີ້ ໂອ້ ຫຼາຍເຮັກຕາ ບໍ່ຈື່ຕົວເລກແທ້ໆເຈົ້າ ບໍ່ຈື່ຕົວເລກແທ້ໆ. ນີ້ເຮົາເປັນພຽງແຕ່ສ່ວນດຽວເຮົາມາເນາະ ເພິ່ນຂຽນໃສ່ໄວ້ຫຍັງເກາະນີ້ ບໍລິສັດລາວໂກລາຈຳກັດຜູ້ດຽວ. ສິ່ງທີ່ສຳຄັນຄືເຮົາເຫັນນຳກັນນີ້ທ່ານຜູ້ຊົມ ເພິ່ນວາງພື້ນຖານໂຄງລ່າງນີ້ແໜ້ນໜາຖາວອນອີ່ຫຼີເນາະ ເປັນຄອນກຣີດ ມີໄຟເຍືອງທາງ ປູກຕົ້ນໄມ້ຈົບງາມສອງຂ້າງທາງທຸກເສັ້ນເດີເຈົ້າ. ອັນນີ້ເສັ້ນທາງຄົນຍ່າງເດ້ນີ້ເຈົ້າທ່ານຜູ້ຊົມ ທາງຄົນຍ່າງເດ້ນີ້. ແຕ່ວ່າຕອນບຸກເບີກນີ້ຫຍ້າຂຶ້ນ ເພິ່ນວ່າງາມເດ້ ເສັ້ນທາງຄົນຍ່າງຫຍັງປະມານນັ້ນເຈົ້າ. ເຮົາຊິຂີ່ໄວຂຶ້ນຕື່ມກວ່າເກົ່າໜ້ອຍໜຶ່ງ ເນື່ອງຈາກວ່າມັນຊິໃຊ້ເວລາຫຼາຍນາທີເນາະເຈົ້າ. ໃຫ້ທ່ານຜູ້ຊົມໄດ້ເບິ່ງ ເຮົາຢ່າລືມເດີເຈົ້າ ທ່ານຜູ້ຊົມຍັງເຮັດຄືເກົ່າເດ້ ຢ່າລືມຕິດຕາມຊ່ອງກິນໜ້ອຍ Channel ເດີເຈົ້າ ກົດ Subscribe ກົດໄລ ກົດແຊໃຫ້ແອດມິນນະເຈົ້າ. ເປັນກຳລັງໃຈ ຢາກມາທ່ຽວມາຫຍັງ ມາເໝົາລົດແອດມິນກໍເໝົາໄດ້ ຊິພາເລາະພາທ່ຽວເບິ່ງເບິດນີ້ເດີເຈົ້າ. ອັນນ່າ ນີ້ມາອີກບໍລິສັດໜຶ່ງອີກເດ້ນີ້ ນີ້ແມ່ນເປັນບໍລິສັດລາວໂຣເຣນຈຳກັດຜູ້ດຽວ ຜະລິດຂຶ້ນມາອີກເປັນບໍລິສັດ ແຕ່ວ່າຕອນນີ້ເຮົາຍັງບໍ່ຮູ້ວ່າເຮົາຢູ່ໂຊນໃດສ່ຳໃດນີ້ ຮູ້ແຕ່ວ່າໜ້າຈະແມ່ນໂຊນກາງ. ນີ້ແມ່ນຫຍັງເກາະ ຊານດຽວເກ້ ຊານດາວເກ້. ໂອ້ ມາແຖວນີ້ບ່ອນທີ່ບໍ່ເຄີຍເຫັນ ເຮົາກໍຮູ້ວ່າ ເຮົາກໍເຫັນວ່າມັນນັ້ນນະ ແປກຫູແປກຕາ ໜ້າຫູໜ້າຕາຂຶ້ນນະ ແຕ່ວ່ານະເນາະເຈົ້າ. ຈັກຊິໄປທາງໃດດີ ມັນຫຼາຍໂຊນຫຼາຍຮັ່ງອີ່ຫຼີ ຫຼາຍໂຊນຫຼາຍຮັ່ງເນາະ. ໄປທາງນີ້ນີ້ກໍຊິໄປທາງນີ້ ໄປບ່ອນອີ່ຫຍັງເກາະ ອັນເພິ່ນຜະລິດ ໂອ້ ບໍ່ໄປດອກ ຫຼາຍບ່ອນໂພດເນາະ. ໄປທາງນັ້ນ ມາທາງນີ້ກ່ອນຊະເນາະ ມາທາງນີ້ ເພິ່ນເຮັດ ນີ້ໜ້າຈະແມ່ນເປັນ ອັນນ່າ ໂຄງການຂອງທາງຍີ່ປຸ່ນນີ້ນະເຈົ້າ ຍີ່ປຸ່ນ. ໂອ້ ເພິ່ນຂະຫຍາຍອອກມາຫຼາຍເດ້ນີ້ ໂຮງງານໃຫຍ່ພຽງໃດເນາະເຈົ້າ. ປ້າ ບັກໃຫຍ່ໆໜຶ່ງ ກຳລັງສ້າງຂຶ້ນມາອີກ ກໍບໍ່ແມ່ນໜ້ອຍພຸ້ນນະ ເຕັມເບິດເລີຍ. ສະອອນມາແຖວນີ້ນະ ບໍລິສັດໂຮຢາຂອງຍີ່ປຸ່ນເດ້ນີ້ເຈົ້າ ບໍລິສັດໂຮຢາຍີ່ປຸ່ນນະ. ດຽວເຮົາຊິຄ່ອຍທະຍອຍໄປ. ແອດມິນຈະເບິ່ງບ່ອນສະໝັກງານເນາະ ບາງເທື່ອມີລູກມີຫຼານໃຜສົນໃຈຢາກເຮັດວຽກ ນີ້ເພິ່ນຮັບສະໝັກງານ ລາຍໄດ້ເລີ່ມຕົ້ນຫຼາຍກວ່າ 7 ລ້ານກີບ ເຫັນບໍ່ນີ້ ເພິ່ນຂຽນໃສ່ຈັ່ງຊີ້ນະເຈົ້າ. ມີຊ່າງເຕັກນິກ ພະນັກງານຫ້ອງການ ວິສະວະກອນ ເບີຕິດຕໍ່ເພິ່ນກໍມີເດ້ ຢູ່ນີ້ເດີເຈົ້າເດີ. ເອົາ ໃຜສົນໃຈຢາກເຮັດວຽກເຮັດງານເນາະ ກະສອບຖາມເພິ່ນໄດ້. ເຮົາກໍບໍ່ໄດ້ຫຍັງນຳເພິ່ນດອກ ແຕ່ວ່າບອກເພື່ອພີ່ເພື່ອນ້ອງ ເພື່ອລູກເພື່ອຫຼານ ເພື່ອທຸກຄົນທີ່ຊອກວຽກເຮັດງານທຳເດີເຈົ້າ. ເອົາ ປະມານນີ້ເດີເຈົ້າເດີ. ພໍດີມາເຂດພັດທະນາກວມລວມໄຊເສດຖາເດີ. ເຮັດນີ້ໄປກໍບໍ່ໄດ້ແມ່ນຊິໄດ້ຫຍັງນຳເພິ່ນດອກ ມີແຕ່ບອກວ່າເພື່ອລູກເພື່ອຫຼານ ເພື່ອຄອບຄົວ ເພື່ອທຸກຄົນ ເພື່ອພີ່ເພື່ອນ້ອງຄົນລາວເຮົາໝົດສູ່ຜູ້ສູ່ຄົນ ຜູ້ທີ່ກຳລັງຊອກວຽກເຮັດງານທຳ ບໍ່ຮູ້ວ່າຢູ່ໃສຫັ້ນນະ ກໍລອງມາຕິດຕໍ່ສອບຖາມເພິ່ນໄດ້ເດ້. ບໍລິສັດໂຮຢາລາວຈຳກັດນີ້ ເປັນບໍລິສັດຈາກຍີ່ປຸ່ນເດີນີ້ເຈົ້າ. ເພິ່ນເປີດຮັບສະໝັກພະນັກງານຝ່າຍຜະລິດຈຳນວນ 500 ຕຳແໜ່ງ. ລາຍໄດ້ເລີ່ມຕົ້ນນີ້ຫຼາຍກວ່າ ເພິ່ນວ່າຫຼາຍກວ່າ 7 ລ້ານກີບເນາະເຈົ້າ. ນີ້ເພິ່ນຂຽນໃສ່ນີ້ ຫຼາຍກວ່າ 7 ລ້ານກີບ. ຕຳແໜ່ງອື່ນໆ ມີຊ່າງເຕັກນິກ, ພະນັກງານຫ້ອງການ, ວິສະວະກອນ. ເບີໂທເພິ່ນກໍຢູ່ນີ້ເດີເຈົ້າ. ໃຜສົນໃຈກໍຕິດຕໍ່ຫາເພິ່ນໄດ້ເດີ. ນີ້ມີຮອດສະແກນ QR code ພ້ອມນີ້. ເປັນບໍລິສັດທີ່ໃຫຍ່ ບໍລິສັດໂຮຢາລາວເດີ. ພຸ້ນນະ ອໍ ເນາະ ນີ້ເຂດກວມລວມໄຊເສດຖາ. ສະພາບແວດລ້ອມດີ ເບິ່ງຕົ້ນໄມ້ ເບິ່ງຖະໜົນຫົນທາງ ມີໄຟເຍືອງທາງ ມີຫຍັງຄົບຊຸດ. ອັນນີ້ກໍແມ່ນສ້າງຂຶ້ນມາໃໝ່ອີກ ກໍບໍ່ແມ່ນໜ້ອຍພີ້ນະ. ປາໂທ້ ນີ້ ເຮົາກໍຈະຄ່ອຍໆຂີ່ໄປເນາະ ໃຫ້ທ່ານຜູ້ຊົມໄດ້ເຫັນກ່ຽວກັບເຂດພັດທະນາກວມລວມໄຊເສດຖາ. ຖືວ່າ ໂອ້ ຊີດເບວ ຖືວ່າເປັນຫຍັງທີ່ແບບວ່າກວ້າງໃຫຍ່ໄພສານເນາະເຈົ້າ. ຂອງຍີ່ ຍີ່ປຸ່ນເນາະ ຂອງຍີ່ປຸ່ນ. ສະນັ້ນແລ້ວເຮົາກໍຈັ່ງຄ່ອຍເວົ້າວ່າ ກ່ຽວກັບເລື່ອງການມາລົງທຶນນີ້ນະເຈົ້າ ເພິ່ນກໍບໍ່ໄດ້ບອກວ່າແຕ່ປະເທດໃດປະເທດໜຶ່ງເນາະ ທົ່ວໂລກໃຜຈະມາລົງທຶນ. ອັນນີ້ແມ່ນລົດຮັບສົ່ງພະນັກງານເຂົາເດ້ນີ້ ໄປນີ້ນະ ລົດຮັບສົ່ງມີຫຼາຍຄັນເດີເຈົ້າ ມີຫຼາຍຄັນ ເພິ່ນກຳລັງອອກມາອີກ ເພາະວ່າພະນັກງານຈຳນວນຫຼາຍ. ບາງຄົນເຂົາເຈົ້າບໍ່ຢາກກັບ ເຂົາກໍພັກຢູ່ນີ້ເນາະ ເພິ່ນກໍມີພວກຫໍພັກຫຍັງໃຫ້ຢູ່ເດ້. ກໍຄືເວົ້າຫັ້ນແຫຼະເນາະ ໃຜສົນໃຈກໍສອບຖາມເພິ່ນເອົາໄດ້ເຈົ້າ. ປະມານນີ້ ເຮົາກໍເອົາພາບໂດຍລວມນີ້ໃຫ້ເບິ່ງ ກ່ຽວກັບບ່ອນໂຄງການກໍ່ສ້າງຢູ່ນີ້ນີ້ນະ ໃຫ້ເບິ່ງເນາະ. ນີ້ແມ່ນເບິດນີ້ນະ ລົດໂຮງງານເພິ່ນ ພະນັກງານໄປພຸ້ນ ສ້າງຕັ້ງຂຶ້ນໃໝ່ນະ ເປັນບໍລິສັດໃໝ່ອີກແລ້ວນີ້ນະ ບໍລິສັດເນາະ ບໍລິສັດທີ່ເຂົ້າມາເຊົ່າຕອນດິນຕອນດອນເພິ່ນຫັ້ນແຫຼະ ຢູ່ນີ້ນະເຈົ້າ ປະມານນີ້ເຈົ້າ. ຖືວ່າກວ້າງຂວາງ ຍອມຮັບອີ່ຫຼີເດ້ວ່າກວ້າງຂວາງ ມັກອີ່ຫຼີນີ້ ສະພາບແວດລ້ອມເຈົ້າ ຖະໜົນຫົນທາງກ້ຽງງາມສະອາດເນາະ ຕົ້ນໄມ້ໃບຫຍ້າເກີດຂຶ້ນ ມີຂຽວງາມ ຈົບງາມ ນີ້ແຫຼະເນາະ ຖືວ່າເປັນສິ່ງທີ່ດີຫຼາຍ. ສະພາບແວດລ້ອມນີ້ກໍສຳຄັນເດ້ເຈົ້າເນາະ ສະພາບແວດລ້ອມກໍສຳຄັນ. ຖ້າຫາກວ່າສະພາບແວດລ້ອມບໍ່ດີນີ້ ການຢູ່ການຫຍັງນີ້ກໍຍາກໆເນາະ ຫຼາຍອີ່ຫຼີເຈົ້າ. ເສັ້ນທາງນີ້ມີແຕ່ແຍກ ແຍກ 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 ນີ້ສ້າງໃໝ່ຂຶ້ນມາອີກລະ. ອັນນີ້ບໍ່ແມ່ນເວົ້າໂຍບເນາະ ກໍຄືຄວາມເປັນຈິງ ຄືທ່ານຜູ້ຊົມເຫັນນີ້ລະ. ສ້າງໃໝ່ຂຶ້ນມາຕິດໆ ມີຫຍັງນີ້ ອາຣຽນ ບໍລິສັດລາວພັນທະມິດ ຟາມາກຣຸບຈຳກັດ ນີ້ ເຫັນບໍ່ ມາຄົບເບິດນີ້ນະເຈົ້າ. ບໍ່ແມ່ນໜ້ອຍເຈົ້າ ບໍ່ແມ່ນໜ້ອຍ ບໍ່ແມ່ນໜ້ອຍ ບໍ່ແມ່ນໜ້ອຍເດີ. ໂອ້ ມາເທື່ອນີ້ຈັກເດືອນໜຶ່ງບໍ່ໄດ້ເຂົ້າມານີ້ ເຕັມເບິດເລີຍເຈົ້າ ສ້າງຂຶ້ນມາ. ສະນັ້ນ ຢ້ຳອີກເທື່ອໜຶ່ງວ່າຢູ່ນີ້ມັນກໍບໍ່ໄດ້ໄກຈາກຕົວເມືອງຫຼາຍນະເຈົ້າ ປະມານ 21 ກິໂລແມັດ. ສຳຄັນ ເສັ້ນທາງໄປມາສະດວກສະບາຍ ບໍ່ຫຍຸ້ງບໍ່ຍາກເນາະ ຈັ່ງຊີ້ນະ. ເອົ້າ ເພື່ອໃຜສົນໃຈຢາກເຮັດວຽກເຮັດງານເດີເຈົ້າ ຜູ້ທີ່ຍັງບໍ່ທັນໄດ້ມີວຽກເຮັດ ກຳລັງຊອກຫາ ກໍລອງສອບຖາມເພິ່ນເບິ່ງ ຄັນມັກກໍຈັ່ງຄ່ອຍເຮັດ ຄັນບໍ່ມັກກໍບໍ່ເຮັດເນາະ. ສອບຖາມເພິ່ນລາຍລະອຽດຫັ້ນແຫຼະ ເພາະວ່າເຮົາເປັນຜູ້ເຮັດ. ໂອ້ ມີຫຍັງນີ້ ທອງຄຳພລາຊາ ບາດນີ້ ມີຮອດຫ້າງສັບພະສິນຄ້າໃໝ່ເນາະ. ດຽວໃຫ້ເບິ່ງບັນຍາກາດຕື່ມແປັບໜຶ່ງ ມີຮອດຫ້າງສັບພະສິນຄ້າໃໝ່ເກີດຂຶ້ນຢູ່ນີ້. ໂອ້ ຄັກໆໆໆ ດຽວຊິລອງໃຫ້ເບິ່ງແປັບໜຶ່ງເຈົ້າ. ເປັນເມືອງບໍ່ດຽວນີ້ ນີ້ ມີທອງຄຳພລາຊາເກີດຂຶ້ນ ເປັນຫ້າງສັບພະສິນຄ້າເດ້ນີ້ ມີຫ້ອງຫ້າງສັບພະສິນຄ້າ ມີທັງໂຮງແຮມເນາະ ໂຮງແຮມກໍມີ. ປາໂທ້ ໂຕນນີ້ແມ່ນີ້ ເບິ່ງຖະໜົນຫົນທາງເຂົາເຈົ້າເຮັດງາມ ປູກດອກໄມ້ ປູກຕົ້ນໄມ້ໃສ່ ເປັນລະບົບລະບຽບ ຈົບງາມ ແຜນຜັງເພິ່ນງາມອີ່ຫຼີ. ສົມວ່າເປັນເມືອງໃໝ່ແທ້ໆເດ້ນີ້ ສົມວ່າເປັນການຮ່ວມມືກັນເນາະ ລະຫວ່າງລາວຈີນນີ້ລະເຈົ້າ ທ່ານຜູ້ຊົມ. ປາໂທ້ ຮູ້ບໍ່ວ່ານີ້ຢູ່ໃສ? ຊິບອກກໍໄດ້ເນາະ. ນີ້ແມ່ນເປັນເຂດພັດທະນາກວມລວມໄຊເສດຖາ. ມາຕອນນີ້ນີ້ ປາໂທ້ ຕຶກລ້າງບ້ານຊ່ອງເກີດຂຶ້ນ ມີຮອດພລາຊາພ້ອມ ມີໂຮງແຮມ ຄົບຈົບເບິດເລີຍ. ຖະໜົນຫົນທາງເພິ່ນ ຕົ້ນໄມ້ໃບຫຍ້າເກີດຂຶ້ນງາມເນາະ ທາງຍ່າງກໍງາມ ສະພາບແວດລ້ອມດີ ມີໄຟເຍືອງທາງຄົບຊຸດ. ອັນນີ້ເປັນພຽງພາກສ່ວນໜຶ່ງນ້ອຍໆເທົ່ານັ້ນເດີເຈົ້າ. ວ້າວ ຈະແມ່ນຮົ່ມເຢັນເນາະ ແຖວວ່າເສັ້ນທາງນີ້ ຄ້າຍໆຄືເສັ້ນທາງອຸໂມງຕົ້ນໄມ້ນະ. ມີທາງຄົນຍ່າງ ມີໄຟເຍືອງທາງ ມີດອກໄມ້ພ້ອມ ເສັ້ນທາງທີ່ໂຮຍດ້ວຍດອກໄມ້. ໂອ້ ງາມໆ. ຢູ່ນີ້ແມ່ນເຂດພັດທະນາກວມລວມໄຊເສດຖາເດີເຈົ້າ ບາງສ່ວນຊື່ໆ. ໂອ້ ດຽວນີ້ມີຄົບເບິດເລີຍເນາະ ມີສາມສີ່ເຟສ ເຂດຊິຕີ້ຕົວເມືອງໃໝ່ ມີເຂດອັນຜະລິດ ປະເພດພວກເຄື່ອງຜະລິດເນາະ ອຸດສາຫະກຳຫຍັງຕ່າງໆ ກໍມີຄົບເບິດເລີຍ ແຕ່ວ່າຢູ່ຫ່າງກັນ ຢູ່ຫ່າງກັນ ບໍ່ໄດ້ຢູ່ໃກ້ກັນ. ເບິ່ງແມ ເພິ່ນເຮັດວາງແຜນຜັງອອກມາ. ຈຸດນີ້ຢູ່ໃສນີ້? ອອກຈາກນະຄອນຫຼວງ ບໍ່ແມ່ນນະຄອນ ອອກ ບໍ່ຜິດ ອອກຈາກອັນນ່າ ຕົວເມືອງມາ 20 ກິໂລແມັດ ປະມານ 18 ຫາ 20 ກິໂລແມັດນີ້ແຫຼະເຈົ້າ. ເປັນເຂດທີ່ມີການປຸກສ້າງຂະໜາດໃຫຍ່ເດີເຈົ້າ ແລະກໍເປັນການຮ່ວມມືກັນລະຫວ່າງລັດຖະບານລາວ ແລະ ລັດຖະບານແຫ່ງ ສປ ຈີນເນາະ ເພິ່ນຮ່ວມມືກັນ ເປັນເຂດຕົວແບບທີ່ທັນສະໄໝ. ໂອ້ ພັດທະນາໄດ້ງາມອີ່ຫຼີ ໄດ້ກວ້າງໄດ້ໃຫຍ່ແທ້ໆເຈົ້າທ່ານຜູ້ຊົມ ຄັກໆໆໆ ແບບນີ້ແຫຼະ. ຕອນນີ້ຮູ້ສຶກວ່າ ອັນ ໜ້າຫູໜ້າຕາຂຶ້ນຫຼາຍອີ່ຫຼີ. ສຳລັບທ່ານຜູ້ຊົມສົນໃຈຢາກເຫັນກ່ຽວກັບຫຼາຍກວ່ານີ້ ເຂົ້າໄປເບິ່ງຢູທູບກິນໜ້ອຍແຊນແນວເດີເຈົ້າ ທ່ານຜູ້ຊົມຈະເຫັນເດີເຈົ້າ. ນີ້ເປັນທາງເຂົ້າ ປາກເຂົ້າເນາະ ປະມານນັ້ນເນາະເຈົ້າ. ສຸດຍອດຫຼາຍໆເຈົ້າ ສຸດຍອດຫຼາຍໆ. ນີ້ເຮືອນຊານບ້ານຊ່ອງ ອັນນີ້ແມ່ນບ່ອນເຂົາເຈົ້າເລີກວຽກແລ້ວ ເຂົາເຈົ້າມາຊື້ແນວຢູ່ແນວກິນເດ້ນີ້ ຄົບເບິດເລີຍນີ້. ໂທ້ ສຸດຍອດແທ້ໆເນາະ ຫຼາຍແທ້ໆ. ບໍ່ໄດ້ມາດົນນະ ມາທ່ຽວນີ້ນະ ປາໂທ້ ຄືເຫັນນຳກັນນີ້ແຫຼະເຈົ້າ. ອັນນີ້ແມ່ນບ່ອນເສັ້ນທາງຂອບທາງທີ່ຈະເຂົ້າໄປໃນເຂດພັດທະນາກວມລວມໄຊເສດຖາ ມີໝົດເນາະ ຂາຍເຄື່ອງຂາຍຂອງ ອັນນີ້ ເສື້ອຜ້າ ໂສ້ງຜ້າ ມີຮອດຂາຍເຄສໂທລະສັບ ນ້ຳປັ່ນ ທຸກຢ່າງຄົບຈົບ. ພິລຶກຂະໜາດເນາະເຈົ້າ ໂອ້ ບໍ່ທຳມະດາ. ເອົ້າ ພັດທະນາຕໍ່ໄປ.